າຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ລາຍງານການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃນວັນທີ 6 ມັງກອນນີ້ວ່າ ໄລຍະ 5 ປີຜ່ານມາ, ເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂະຫຍາຍຕົວຢ່າງຕໍ່ເນື່ອງ, GDP ຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ, ເຊິ່ງບັນລຸຄາດໝາຍທີ່ວາງໄວ້ 4 ສ່ວນຮ້ອຍຂຶ້ນໄປ. ພ້ອມດຽວກັນນີ້, GDP ຕໍ່ຫົວຄົນບັນລຸໄດ້ 2,138 ໂດລາ, ສ່ວນແຜນການແມ່ນ 2,880 ໂດລາ ແລະ GNI ຕໍ່ຫົວຄົນບັນລຸໄດ້ 1,985 ໂດລາ, ສ່ວນຂອງແຜນການ 2,280 ໂດລາ. ໃນນັ້ນ, ຂະແໜງກະສິກຳຂະຫຍາຍຕົວສະເລ່ຍກວມ 19.4 ສ່ວນຮ້ອຍຂອງ GDP, ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 4.7 ສ່ວນຮ້ອຍ ກວມ 32.5 ສ່ວນຮ້ອຍ, ຂະແໜງບໍລິການຂະຫຍາຍຕົວສະເລ່ຍ 4.5 ສ່ວນຮ້ອຍ ກວມ 36.6 ສ່ວນຮ້ອຍ, ຂະແໜງພາສີອາກອນຜະລິດຕະພັນຂະຫຍາຍຕົວສະເລ່ຍ 3.8 ສ່ວນຮ້ອຍ ກວມ 11.5 ສ່ວນຮ້ອຍຂອງ GDP. ດ້ານການຜະລິດ ແລະ ດ້ານການບໍລິການພົ້ນເດັ່ນແມ່ນການຜະລິດເຂົ້າປະຕິບັດໄດ້ 18.9 ລ້ານໂຕນ, ສະເລ່ຍ 3.7 ລ້ານໂຕນຕໍ່ປີ, ຜະລິດພືດເປັນສິນຄ້າໄດ້ 9.5 ລ້ານໂຕນຕໍ່ປີ, ຜະລິດເຂົ້າ, ຊີ້ນ, ໄຂ່ ແລະ ປາ ສາມາດຕອບສະໜອງຄວາມຕ້ອງການຂອງຕະຫຼາດພາຍໃນໄດ້ໂດຍພື້ນຖານ ແລະ ສົ່ງອອກຜະລິດຕະພັນກະສິກຳ ແລະ ປ່າໄມ້ໄດ້ 7.8 ຕື້ໂດລາ, ສະເລ່ຍ 1.5 ຕື້ໂດລາຕໍ່ປີ, ລື່ນຄາດໝາຍ 31.49 ສ່ວນຮ້ອຍ. ມູນຄ່າການຜະລິດພະລັງງານໄຟຟ້າໄດ້ 262,848 ກວ່າຕື້ກີບ, ເທົ່າກັບ 186.58 ສ່ວນຮ້ອຍຂອງແຜນການ. ມູນຄ່າຜະລິດແຮ່ທາດ 179,755 ກວ່າຕື້ກີບ, ບັນລຸໄດ້ 320.36 ສ່ວນຮ້ອຍຂອງແຜນການ. ມູນຄ່າການຈໍລະຈອນສິນຄ້າໄດ້ 410,269 ກວ່າຕື້ກີບ, ເທົ່າກັບ 96.71 ສ່ວນຮ້ອຍຂອງແຜນການ. ສາມາດຂົນສົ່ງສິນຄ້າໄດ້ 6,032 ລ້ານໂຕນ, ເພີ່ມຂຶ້ນສະເລ່ຍ 19.26 ສ່ວນຮ້ອຍຕໍ່ປີ ແລະ ການຂົນສົ່ງໂດຍສານສາມາດບັນລຸໄດ້ 484.7 ລ້ານເທື່ອຄົນ, ເພີ່ມຂຶ້ນສະເລ່ຍ 6.15 ສ່ວນຮ້ອຍຕໍ່ປີ. ການປັບປຸງກົນໄກ ແລະ ລະບຽບການ ແລະ ຫັນເປັນທັນສະໄໝ ຄຽງຄູ່ກັບການຂະຫຍາຍຖານລາຍຮັບ, ເພີ່ມທະວີການກວດກາ ແລະ ຕ້ານການຮົ່ວໄຫຼຂອງງົບປະມານ, ສາມາດເກັບລາຍຮັບໄດ້ເກີນ 5 ປີຊ້ອນ ຄື ໃນ 5 ປີມີລາຍຮັບທັງໝົດ 251,910 ຕື້ກີບ, ເທົ່າກັບ 140 ສ່ວນຮ້ອຍຂອງແຜນການ ຫຼື ເທົ່າກັບ 18.65 ສ່ວນຮ້ອຍຂອງ GDP, ສ່ວນແຜນການແມ່ນ 17 ສ່ວນຮ້ອຍຂອງ GDP. ລາຍຈ່າຍປະຕິບັດທັງໝົດ 233,515 ກວ່າຕື້ກີບ, ເທົ່າກັບ 123 ສ່ວນຮ້ອຍຂອງແຜນ ຫຼື ເທົ່າກັບ 17.29 ສ່ວນຮ້ອຍຂອງ GDP, ສ່ວນແຜນການແມ່ນ 18 ສ່ວນຮ້ອຍຂອງ GDP ແລະ ເກີນດຸນງົບປະມານ 18,394 ກວ່າຕື້ກີບ, ເທົ່າກັບ 1.4 ສ່ວນຮ້ອຍຂອງ GDP. ແຜນການແມ່ນຂາດດຸນບໍ່ໃຫ້ກາຍ 2 ສ່ວນຮ້ອຍຂອງ GDP. ໄດ້ປະຕິບັດມາດຕະການຕ່າງໆ, ສາມາດແກ້ໄຂໜີ້ສິນສາທາລະນະຫຼຸດລົງຈາກ 112 ສ່ວນຮ້ອຍຂອງ GDP ໃນປີ 2022 ມາເປັນປະມານ 88 ສ່ວນຮ້ອຍຂອງ GDP ໃນປີ 2025. ໄດ້ເອົາໃຈໃສ່ຄຸ້ມຄອງເງິນຕາດ້ວຍມາດຕະການຕ່າງໆ, ເຮັດໃຫ້ອັດຕາເງິນເຟີ້ຫຼຸດລົງຈາກ 22.96 ສ່ວນຮ້ອຍໃນປີ 2022 ມາເປັນ 8.3 ສ່ວນຮ້ອຍໃນປີ 2025, ສະເລ່ຍ 5 ປີຢູ່ໃນລະດັບ 17.9 ສ່ວນຮ້ອຍ, ສ່ວນແຜນການແມ່ນສະເລ່ຍບໍ່ໃຫ້ເກີນ 6 ສ່ວນຮ້ອຍ. ອັດຕາການແລກປ່ຽນເງິນກີບທຽບໃສ່ເງິນໂດລາສະເລ່ຍອ່ອນຄ່າ 15.16 ສ່ວນຮ້ອຍ, ສ່ວນແຜນການແມ່ນໃຫ້ຢູ່ໃນລະດັບບວກລົບ 5 ສ່ວນຮ້ອຍ ແລະ ອື່ນໆ.